ອາຍຸ 18 ປີ ຍັງໂສດຕິ? ໂສດ. ໂອເຄ ໂສດສະໜິດເນາະ. ໂດຍ. ແຊວນ້ອງເພິ່ນກ່ອນ ໂສດສະໜິດ. ພີ່ນ້ອງ ຍັງບໍ່ທັນຢາກມີຄອບຄົວບໍ່ເນາະ? ຂໍໂທດເດີ. ກະຢາກມີຢູ່ ແຕ່ວ່າຍັງບໍ່ມີຄົນມັກ. ຍັງບໍ່ທັນມີຜູ້ຖືກໃຈແດ່. ໂດຍ. ເພາະອ້າຍໄປມາຫຼາຍທີ່ຫຼາຍບ້ານ ບາງຄົນ 16 17 ນີ້ອຸ້ມລູກນ້ອຍແລ້ວ. ໂອ້ຍ ແມ່ນແຕ່ວ່າ ແມ່ນ ຄືເຈົ້າຮູ້ຫັ້ນແຫຼະ. ບາງຄົນກໍວ່າ 12 ປີກໍຍັງເອົາຜົວ. ແມ່ນໆ 12 13 14 ແລ້ວແຕ່ແບບ ປ້າ ເຮົາເຫັນແລ້ວແບບວ່າ ມີລູກແລ້ວບໍ່? ບາງຄົນບອກວ່າ 16 ປີຊີ້ນະ ແບບຕົກໃຈນະ ບາງທີ. ສ່ວນຫຼາຍຈະເປັນຄົນຢູ່ໃນ ຫຼືວ່າຢູ່ນອກກໍມີເດ້ ຢູ່ແຖວສະກີ ຫຼືວ່າອາໄລຫັ້ນກໍມີ. ໂດຍ ໂດຍ ໂດຍ. ແຕ່ວ່າຢູ່ໃນກໍຄືກັນ ບາງຄົນກໍບໍ່ຮອດສ່ຳນ້ອງກໍເອົາແລ້ວ. ສ່ຳນ້ອງນີ້ໄດ້ແລ້ວລູກສາມ ຄັນວ່າເອົາຫັ້ນນະ ລູກສີ່ ໂອ້ຍ. ໂອເຄ ຂະໜາດ ໂອເຄ. ໂອ້ຍ ຄິດເລື່ອງເອົາຜົວນີ້ວ່າ ເບິ່ງຊີວິດເຂົາກ່ອນ ຄົນທີ່ວ່າເອົາຜົວຫັ້ນ ອຸ້ມລູກ ແນວມັນແຫຼະ. ຄັນວ່າຜົວນະມາຢູ່ນຳເຮົານີ້ໄດ້ ແຕ່ວ່າເຮົາຈະແຕ່ງເອງເດ້. ຮະ? ເຮົາຕ້ອງແຕ່ງເອງ ຄັນວ່າຜົວຊິມາຢູ່ນຳເຮົາ. ເຈົ້າຕ້ອງແຕ່ງເອົາຜົວ? ແມ່ນ. ເອົ້າ. ເອົ້າ ກໍເຂົາມາຢູ່ນຳເຮົາເດ້ ເຂົາຢູ່ນຳເຮົາ ເຮົາຕ້ອງແຕ່ງເອງ ເພາະວ່າ ແຕ່ງຮັບເອົາຮີດຄອງມາຊີ້ບໍ? ໂດຍ. ເອົ້າ ຊ່າງວ່າແທ້. ບໍ່ຄືຄົນລາວເນາະ. ບໍ່ ອ້າຍກໍຫາກໍຊິໄດ້ຍິນນີ້ເດ້. ຜູ້ຍິງນະເຂົາໄດ້ ຕ້ອງແຕ່ງເອົາຜົວນີ້ເດ້. ອ້າວ ຄັນວ່າຜົວມາຢູ່ນຳເຮົາເດ້ ເຮົາກໍຕ້ອງແຕ່ງເຮົາ ເພາະວ່າເງິນເຂົາແດ່ ເຮົາແດ່ ເພາະວ່າເຂົາບໍ່ຫຼາຍ ຫານຳກັນ. ໂດຍ. ເອົ້າ ອ້າຍໄດ້ຍິນວ່າສ່ວນຫຼາຍຄົນລາວເທິງຫັ້ນ ຜູ້ຍິງຫັ້ນຊິໄປຢູ່ນຳຜົວຊະສ່ວນຫຼາຍ. ໂດຍ. ແຕ່ວ່າຖາມເອົາມາຢູ່ນຳເຮືອນຜູ້ຍິງກໍໄດ້ ແຕ່ວ່າຕ້ອງແຍກເຮືອນຢູ່ຊີ້ນະ ໄດ້ຍິນ ກໍໄດ້ຍິນເວົ້ານະ ບໍ່ແມ່ນບໍ່? ແລ້ວແຕ່. ໂອເຄ ພີ່ນ້ອງເອີຍ ກາບທັກທາຍສະບາຍດີກັນອີກເທື່ອໜຶ່ງເນາະ. ພໍດີບໍລີຕາມມາຈາກເຮືອນຂອງແມ່ລູກອ່ອນ ແມ່ຮ້າງ ແມ່ລູກອ່ອນຫັ້ນແຫຼະ. ແລ້ວພໍດີເຫັນນ້ອງລ່າມຄົນໜຶ່ງ ເພິ່ນພາ ເພິ່ນຍ່າງໄປແປໃຫ້ນະ ໄປແປພາສາໃຫ້ ແລ້ວກໍເພິ່ນກໍເວົ້າຈາດີ ເວົ້າຈາມ່ວນ ແລ້ວບໍລີກໍເລີຍຢາກມາຢ້ຽມຢາມຖາມຂ່າວເບິ່ງເຮືອນນ້ອງເພິ່ນກ່ອນ ເປັນແນວໃດເນາະ. ນ້ອງໄປສັງ ນ້ອງເກບໍ່ ຊື່ເພິ່ນເນາະ. ແລ້ວກໍຊິມາຖາມຂ່າວນ້ອງເພິ່ນເລີຍວ່າຄົນແຖວນີ້ເພິ່ນຄົນໃດທີ່ຂາດແຄນນະ. ແຕ່ວ່ານ້ອງເພິ່ນເວົ້າຄ່າວໆກີ້ນີ້ວ່າ ເຮືອນຫຼັງນີ້ແຕ່ລາວບໍ່ຢູ່ ເພາະບໍລີມີເຂົ້າສານອາຫານແຫ້ງຢູ່ ຊິມາແຈກຈ່າຍໃຫ້ເພິ່ນ ແຕ່ວ່າລາວພັດບໍ່ຢູ່ຊ້ຳເນາະ. ກໍເລີຍຊິມາຢ້ຽມຢາມເຮືອນນ້ອງເພິ່ນກ່ອນ. ຢູ່ນີ້ບໍ່ເຮືອນລະ? ເປັນເຮືອນໄມ້ຄາວແຕ່ກ່ອນ ອັນນີ້ກໍໄດ້. ຜູ້ນີ້ນ້ອງບໍ່? ປ້າ ນ້ອງໃຫຍ່ກວ່າເອື້ອຍລະ. ເອື້ອຍນ້ອຍ. ໃນບ້ານນີ້ບໍລີເຄີຍມາຢູ່ ແຕ່ກ່ອນເຄີຍມາແຈກເຄື່ອງຂອງໃຫ້ຢູ່. ແຕ່ວ່າຫຼາຍເດືອນກ່ອນ ເປັນປີແລ້ວບໍ່ຈັກ ມາແຕ່ກ່ອນຫັ້ນນະ. ຜູ້ ເບິ່ງກ່ອນເດີ ບໍ່ຈື່ເລີຍ. ຜູ້ແຝດ ຜູ້ວ່າເພິ່ນເປັນແຝດນະ ຍັງຢູ່ບໍ່? ຍັງຢູ່ນີ້ບໍ່? ຍັງ. ອ້າຍຊິເບິ່ງ. ຜູ້ຊາຍຫຼືຜູ້ຍິງ? ເປັນຜູ້ຊາຍ. ຜູ້ຊາຍບໍ່? ໂດຍ. ຮູ້ຈັກເພິ່ນຢູ່ຕິ? ຮູ້ຈັກ. ໄປເບິ່ງກ່ອນຈັກໜ່ອຍກໍໄດ້ ໄປ ແລ້ວຈັ່ງອ້າຍຈັ່ງຊິມາຄຸຍນຳເຈົ້າ. ຢູ່ໃສຫະ? ຕົວໃດເຮືອນເພິ່ນ? ຢູ່ນີ້. ເພິ່ນໃຫຍ່ບໍ່? ເພິ່ນຕົວໃຫຍ່ນີ້ບໍ່? ເພິ່ນຕົວໃຫຍ່. ກຳລັງນອນຢູ່ບໍ່ຈັກ. ຄັນນອນລະຢ່າ. ນອນ. ນອນ ນອນລະຢ່າ ບໍ່ເປັນຫຍັງ ກຳລັງນອນຢູ່ ບໍ່ຢາກກວນເພິ່ນ. ໂອເຄ ໂອເຄ. ໄດ້ລະ. ໂອ້ ເຮືອນນ້ອງລາວກະເຮືອນແຕ່ດົນແລ້ວເບິ່ງຊົງ ແຕ່ເຈົ້າຍັງນ້ອຍພຸ້ນແຫຼະນີ້ບໍ່ລະ? ນີ້ປ່ອງຢ້ຽມກໍຍັງເປັນໄມ້ຕອກເອົາຢູ່ ພີ່ນ້ອງເອີຍ. ໂອເຄ ອັນນີ້ໄມ້ນີ້. ໂອເຄ ມາ ພີ່ນ້ອງ ຊິມານັ່ງລົມນຳນ້ອງເພິ່ນຈັກໜ້ອຍກ່ອນ ແລ້ວຊິເດີນທາງ. ເບົາຫຼີກໍໄດ້ ຍັງມີວຽກມີງານຕໍ່ຢູ່. ເບິ່ງອ້າຍນັ່ງນຳນີ້ຈັກໜ້ອຍເດີ. ໂດຍ. ຕຽງບໍ່ຫັກຕິ? ບໍ່. ໂອເຄ ອັນນີ້ເຮືອນເຈົ້າເນາະລະ? ໂດຍ. ເຮືອນນ້ອງເກ ພີ່ນ້ອງ. ສະບາຍດີເດີ ພີ່ນ້ອງເດີ ສະບາຍດີ. ໂດຍ ສະບາຍດີ FC ແດ່. ມາຢ້ຽມເຮືອນນ້ອງເພິ່ນກ່ອນ ພີ່ນ້ອງເອີຍ. ເຫັນນ້ອງເພິ່ນເວົ້າຈາກໍໂອເຄ. ເຈົ້າເວົ້າພາສາລາວໄດ້ເບິດເນາະ? ໄດ້. ເວົ້າໄດ້ແຕ່ເກີດບໍ່ ຫຼືວ່າຊ່ວງເຂົ້າໂຮງຮຽນ? ໄດ້ແຕ່ຊ່ວງເຂົ້າໂຮງຮຽນຫັ້ນແຫຼະ. ໂອເຄ ໂອເຄ ພີ່ນ້ອງ ຂຶ້ນກັບບ້ານດຽວກັນເນາະ ກັບທີ່ອ້າຍໄປຢ້ຽມກີ້ນີ້ເນາະ. ໂດຍ. ໂຕອັນນັ້ນນະ ພີ່ນ້ອງ ຄືນ້ອງເພິ່ນນີ້ ອັນນ່າ ບ່າວຊຽງເດີ ພີ່ນ້ອງເດີ ບ່າວຊຽງເປັນຄົນແນະນຳໃຫ້ເບົາຫຼີ ແນະນຳທີມງານເບິດທຸກຄົນຫັ້ນແຫຼະ. ເພິ່ນວ່າເຫັນຄອບຄົວຢູ່ຄອບຄົວໜຶ່ງເປັນແມ່ລູກອ່ອນຢູ່ໃນຫັ້ນ ແລະເພິ່ນວ່າໃຜມີເວລາກໍໄປຊ່ອຍລາວແດ່ເນາະ ແລ້ວກໍໄດ້ຮູ້ຈັກກັບອັນລາວ ຄອບຄົວລາວ ແລ້ວກໍໄດ້ຮູ້ຈັກກັບນ້ອງເພິ່ນ ເພາະວ່າມື້ກ່ອນຫັ້ນນ້ອງເພິ່ນໄປແປໃຫ້ບ່າວຊຽງ. ເຈົ້າໄປຫຍັງຈັ່ງເຫັນລາວຢູ່ຫັ້ນນະ? ຂ້ອຍນະໄປຫຼິ້ນນຳໝູ່ ເພາະວ່າຕຳເຂົ້າເດ້ ເອົາແຮງກັນ. ອໍ ໄປຊ່ອຍໝູ່ຕຳເຂົ້າ ເວົ້າງ່າຍໆກໍໄດ້. ແລ້ວລາວຮ້ອງເຈົ້າບໍ່? ຮ້ອງເຈົ້າມານີ້ແດ່ຊີ້ບໍ່? ໂດຍ. ວ່າເອົາແຮງກັນວ່າຊິຕຳເຂົ້າ ຂ້ອຍກໍຕຳເຂົ້າຄືກັນ ເມື່ອແຕ່ນັ້ນກໍເລີຍຕຳເຂົ້າເລີຍ. ແລ້ວລາວກໍເລີຍວ່າຮ້ອງມາໃຫ້ມາແປໃຫ້ແດ່ ເພິ່ນເວົ້າບໍ່ຄ່ອຍຢາກໄດ້ເນາະ. ໂອເຄ ພີ່ນ້ອງ ແລະເຮືອນເຈົ້າຢູ່ຈັກຄົນ? ເຈັດຄົນ. ມີເຈົ້າ ເຈົ້າເປັນລູກກົກບໍ່? ບໍ່ ລູກກາງ. ມີອ້າຍມີເອື້ອຍ ເຈົ້າມີອ້າຍຫຼືມີເອື້ອຍ? ມີເອື້ອຍ. ມີເອື້ອຍ. ຜູ້ຊາຍຄົນດຽວ. ແມ່ເຈົ້າມີລູກຈັກຄົນ? ຫ້າ. ມີລູກຫ້າຄົນ ແລ້ວເປັນຫົກເປັນເຈັດ ທັງພໍ່ທັງແມ່ເນາະ. ໂດຍ. ອັນມີຄອບຄົວແລ້ວຈັກຄົນ? ບໍ່ມີໃຜມີ. ໂອ້ ຍັງໂສດເບິດເລີຍ? ໂສດໝົດ. ເອື້ອຍກະສ່ຳຂ້ອຍນີ້ແຫຼະ ນ້ອງກະສ່ຳຂ້ອຍ. ເພິ່ນໄປໃສເບິດຕອນນີ້? ເອື້ອຍໄປເຮັດວຽກຢູ່ວຽງແລ້ວ. ແລ້ວຜູ້ກີ້ນີ້ກະແມ່ນຜູ້ນ້ອງເຈົ້າ ກັບຜູ້ໃຫຍ່ເດ້ ມີແຕ່ເປັນສາວເບິດແລ້ວນະ ເວົ້າແລ້ວກະໄດ້. ອັນນີ້ກະນ້ອງສາວຫຼ້າ. ຜູ້ນີ້ກະນ້ອງ. ໂດຍ. ນ້ອງສາວຫຼ້າ ຜົມກະກູດ. ໂອ້ ຜູ້ງາມໄດ໋ຫັ້ນ. ຄືເອື້ອຍເລີຍ ເອື້ອຍກໍຄືກັນ ອັນນີ້ນະເຮັດຜົມເດ້ ຕອນນັ້ນນະກູດແຮງຄືນ້ອງຫັ້ນແຫຼະ. ໄປຍືດຊິບໍ່? ແມ່ນ. ອັນອ້າຍຖາມອັນນີ້ກ່ອນ ຮູ້ຈັກຊຸມອ້າຍມາກ່ອນບໍ່? ບໍ່ເຄີຍຮູ້ຈັກ. ບໍ່ເຄີຍເຫັນບໍ່? ອໍ ຄຳວ່າຢູທູບນະເຫັນຢູ່ ນ້ອງເບິ່ງ. ກໍນັ້ນແຫຼະ ກໍເຫັນ ເຄີຍເຫັນໃນຢູທູບຢູ່ຫຍັງຢູ່ບໍ່ນີ້? ເຄີຍເຫັນຢູ່. ເຄີຍເຫັນໃຜ? ເຄີຍເຫັນອ້າຍ ແລ້ວກະອ້າຍໂຕນັ້ນຫັ້ນເດ້. ອ້າຍໂຕນັ້ນ ອ້າຍຫຍັງກໍລືມຊື່ລະ. ອ້າຍກີ້ນີ້ ອ້າຍເວົ້າກີ້ນີ້. ໂດຍ. ບໍ່ຊຽງນະ. ໂດຍ. ເຄີຍເຫັນອ້າຍໄປສຳພາດໃຜ? ໄປສຳພາດຢູ່ໃສກໍ ຢູ່ບ້ານອັນນັ້ນຫັ້ນເດ້ ລືມແລ້ວ ລືມແລ້ວ ເພາະວ່າບໍ່ໄດ້ເບິ່ງປານໃດ. ບໍ່ໄດ້ຕິດຕາມປະຈຳນະ ເຫັນຜ່ານໆ ວ່າຊັ້ນຊະ. ມັນຕິດຕາມບໍ່ໄດ້ໂທລະສັບນ້ອງ ນ້ອງວ່າຊິຕິດຕາມຢູ່ ແຕ່ວ່າບໍ່ໄດ້. ເຄີຍເບິ່ງຢູ່. ໂອເຄ ໂອເຄ ມັນຕ້ອງຕັ້ງຈີເມວໃໝ່ ຮູ້ຢູ່. ໂດຍ. ບ່າວຕຽງ ຮູ້ຈັກບໍ່? ບ່າວຕຽງ ເຄີຍເຫັນບ່າວຕຽງບໍ່? ບໍ່ເຄີຍ. ບໍ່ເຄີຍ ໂອເຄ. ສະແດງວ່າເລື່ອນແຕ່ຕິກຕັອກຫຼາຍກວ່າເບິ່ງຊົງນີ້ ແມ່ນບໍ່? ບໍ່ແມ່ນ. ເອົ້າ ໂອເຄແຫຼະ ອັນ ກະຖາມຄອບຄົວນ້ອງເພິ່ນຕື່ມໜ້ອຍໜຶ່ງກ່ອນ ຍັງເປັນໄວລຸ້ນເບິດເລີຍ. ຕອນນີ້ພໍ່ແມ່ເຈົ້າໄປໃສ? ໄປສວນ. ຢູ່ທາງໃດສວນເຈົ້າ? ທາງພຸ້ນ ທາງເດີ່ນຈີນພຸ້ນແຫຼະ. ສວນຫຍັງ? ປູກຫຍັງ? ປູກກ້ວຍ ປູກມັນ ເຮັດໄຮ່. ມື້ອື່ນຊິໄປທາງໄຮ່. ຂາຍ ແລະຊື້ເຂົ້າກິນບໍ່? ໂດຍ. ບໍ່ໄດ້ ອັນ ເຮັດໄຮ່ຢູ່? ເຮັດຢູ່ ແຕ່ວ່າມັນບໍ່ງາມເຂົ້າ. ມັນບໍ່ກຸ້ມກິນ. ໂດຍ. ມັນຫຼາຍຄົນເນາະ ຫົກເຈັດຄົນ. ແຕ່ຄືວ່າແລ້ວ ບໍ່ໄດ້ຢູ່ ໄປຈັກຄົນ ຢູ່ຈັກຄົນຫະ? ໄປຄົນດຽວ ມີແຕ່ເອື້ອຍຫັ້ນແຫຼະໄປ. ໄປເຮັດງານຢູ່ວຽງພຸ້ນ. ໂດຍ. ທີ່ເຫຼືອກໍຍັງຢູ່ນຳກັນນີ້ເບິດເລີຍ. ໂດຍ. ຜູ້ຊາຍຜູ້ດຽວເຈົ້າເວົ້າເນາະ? ໂດຍ. ທີ່ເຫຼືອຫັ້ນເປັນຜູ້ສາວເບິດ ສີ່ຄົນນະ. ພີ່ນ້ອງ ແລ້ວກະ ເຮືອນຊານນີ້ຢູ່ນຳກັນນີ້ເບິດເລີຍເນາະ. ໂດຍ. ໂຮມຢູ່ນຳກັນ ມີໄຟຟືນໄຟຟ້າບໍ່ລະ? ມີຢູ່. ແລ້ວກະເປັນເຮືອນທີ່ຄ່ອນຂ້າງເກົ່າແດ່ ມັນຫຼາຍປີແລ້ວນະ ເຮືອນແຕ່ພໍ່ແຕ່ແມ່ ເບິ່ງຊົງກໍໄດ້. ໂອ້ຍ ຕອນນີ້ນະ ໄຄແດ່ເຮືອນໃຫຍ່ ຕອນນັ້ນນະ ໂອ້ຍ ບໍ່ເປັນຕາເບິ່ງເຮືອນນ້ອງ. ຕອນນັ້ນບໍ່? ບ່ອນນັ້ນຫັ້ນແຫຼະ ນ້ອຍແຮງ ໃຜທີ່ວ່າທຸກນະ ສູ້ນ້ອງບໍ່ໄດ້ຊ້ຳ ແຮງນ້ອຍກວ່າໝູ່ອີກ ເຮືອນນະ ຢູ່ຫຼາຍຄົນ ຖືວ່າຢູ່ບໍ່ໄດ້. ຕອນນີ້ນະ ໄຄແດ່ ຍັງມີຄືເກົ່າ. ອັນນີ້ຄືໄຄແລ້ວຕອນນີ້ເນາະ. ໄຄຢູ່. ໂດຍ ໂດຍ. ຕອນນັ້ນນະ ໂອ້ຍ ນ້ອຍແຮງ ເຮືອນບໍ່ຮອດຊ້ຳ ຕໍ່ເຮືອນພໍ່ເຖົ້າຫັ້ນ. ແລ້ວກໍຢູ່ຫຼາຍຄົນບັດນີ້. ຢູ່ຫຼາຍຄົນ. ນ້ອຍແຮງ ສ່ຳນີ້ກໍຍັງບໍ່ຮອດ ສ່ຳເຮືອນຄົວເຮົາ. ອັນນີ້ໄດ໋. ແມ່ນແລ້ວ ບໍ່ຮອດຊ້ຳ ນ້ອຍແຮງ ເພາະວ່າບໍ່ມີຫຍັງຊິເຮັດເດ້ ຕອນນັ້ນຫັ້ນເດ້. ຕອນນີ້ນະ ໄຄແດ່ ເຮັດສວນມັນ ຂາຍມັນກະ ຍັງພໍໄດ້ ຊື້ເຂົ້າ. ຂະໜາດເຮືອນຍັງເຮັດບໍ່ແລ້ວຊ້ຳເດ້ນີ້ ຂ້າງພຸ້ນກະເອົາເພດານເອົາ. ດຽວຈັກໜ້ອຍຊິໄປເບິ່ງຈັກໜ້ອຍພີ່ນ້ອງເອີຍ. ຂ້າງຫຼັງກະໃສ່ສັງກະສີ. ແນວນັ້ນເນາະ ລົງໄປນີ້ເປັນເຊບໍ່ ເປັນຫຍັງນີ້ລະ? ເປັນເຊ. ຢູ່ຮິມພີ້ເລີຍນະ ເຮືອນນ້ອງ. ເວລານ້ຳມາມັນຈະຖ້ວມໝົດແຫຼະ. ຂຶ້ນບໍ່ນີ້ກະ? ພຸ້ນ ຂ້າງພຸ້ນແຫຼະ ເບິ່ງ. ວ້າວ ຮອດຄືພີ້. ແມ່ນພຸ້ນ ເຮືອນໂຕນັ້ນນະ ເຫັນບໍ່ ລອຍນ້ຳໝົດແລ້ວ. ປີໃດ? ປີກາຍ. ປີກາຍນີ້. ໂດຍ. ປ້າ ປານນັ້ນບໍ່? ແມ່ນແລ້ວ. ປີນີ້ນະໄຄຢູ່ ນ້ຳຮອດແຕ່ເຄິ່ງນີ້ ບໍ່ຮອດເຮືອນ ຄັນວ່າຮອດເຮືອນນີ້ ພຸ້ນ ຢູ່ເຮືອນນ້າສາວພຸ້ນແຫຼະ. ໂອ້ ອ້າຍກໍຄືວ່າມາເລື້ອຍ ຄືບໍ່ເຫັນຂຶ້ນປານນັ້ນ. ມັນແລ້ວແຕ່ວ່າເວລາໜ້າຝົນລິນຕໍ່ໆກັນຊີ້ບໍ່? ໂດຍ. ນ້ຳຫຼາຍລະຂຶ້ນ. ຄັນວ່ານ້ຳຫຼາຍ ຝົນຕົກຕະຫຼອດ ມັນຂຶ້ນເລີຍ. ປີກາຍນີ້ ປ້າ ຖ້ວມໝົດເລີຍ ບໍ່ໄດ້ຢູ່ເລີຍ ເຮືອນໜີໄປພຸ້ນ ເຮືອນພູພຸ້ນແຫຼະ ເຮືອນນ້າສາວ ເຮືອນທີ່ວ່າເຮົາໄປສອງແມ່ລູກຫັ້ນແຫຼະ. ໂອເຄ ໄປຢູ່ພຸ້ນ. ໂດຍ ເພາະວ່າມັນຖ້ວມໝົດເລີຍ. ຍາມເວລານ້ຳຖ້ວມປີກາຍນີ້ກໍມີຄົນຊ່ວຍເຫຼືອເຂົ້າແດ່ ໝີ່ແດ່ ເຂົ້າມາຊ່ວຍເຫຼືອນະ. ມັນໄປໃສບໍ່ໄດ້ລະ ວ່າງ່າຍໆ ໂດຍ ມັນຖ້ວມເບິດ. ໂອເຄ ກໍຜ່ານເລື້ອຍຢູ່ດອກ ທີມງານເຮົາກະ ພີ່ນ້ອງ ເຂົ້າໄປນີ້ ເຂົ້າໄປແຈກເຄື່ອງຢູ່ທາງຜູ້ບ້ານນາຫໍ້ແຮ່ພຸ້ນລະ ເຂົ້າໄປເລື້ອຍໆຢູ່. ບ້ານນາຫໍ້ ບ້ານຕານາງ. ແມ່ນແຫຼະ ເຂົ້າໄປປະຈຳ ທາງນັ້ນກະເຂົ້າໄປເລື້ອຍໆຢູ່. ຢູ່ບ້ານຕານາງຫັ້ນນະ ແມ່ໄດ້ ແມ່ຫຍັງກໍ ລູກລາວຫຼາຍເດ້ ເຮືອນບົນທາງຫັ້ນເດ້ ລືມແລ້ວ ເຮືອນບົນທາງນະ ໄດ້ແລ້ວເຈັດຄົນເນາະ ລູກຫຼານ ເອົາຜົວເດ້ ຢູ່ບ້ານສະເດິງຫັ້ນເດ້. ເຈົ້າຮູ້ຈັກ ຄົນໜຶ່ງ. ເບິ່ງ ອ້າຍຊິໃຫ້ເບິ່ງ. ຮູ້ຈັກແຫຼະ ເພາະວ່າບ້ານຕານາງນະ ມີຄົນພີ່ນ້ອງຫຼາຍ. ພີ່ນ້ອງເຈົ້ານະ? ແມ່ນແລ້ວ. ເບິ່ງ ແມ່ນບໍ່ຜູ້ນີ້? ອ້າຍໄປຊ່ອຍເພິ່ນຮອບກ່ອນຫັ້ນ ແຮງທຸກ. ແມ່ນບໍ່ນີ້? ສະບາຍດີຮຳ ສະບາຍດີ. ອັນນີ້ເພິ່ນຫາກັນຍ້າຍມາຢູ່ເດ້ ນີ້ນະ. ຢ້ານແມ່ນເຂົາແຫຼະ. ເດ້ນີ້ ເດ້ອັນນີ້ ແມ່ນແລ້ວ. ແມ່ນບໍ່? ແມ່ນແລ້ວ. ພີ່ນ້ອງເຈົ້າ? ບໍ່ແມ່ນ. ແຕ່ວ່າຮູ້ຈັກ ຮູ້ຈັກກັນ. ຮູ້ຈັກວ່າເພິ່ນລຳບາກທຸກຍາກແມ່ນບໍ່? ແມ່ນ. ເວລາຂ້ອຍໄປເຮັດໄຮ່ຢູ່ພຸ້ນຫັ້ນ ຢູ່ບ້ານຕານາງຫັ້ນແຫຼະ ນ້ອງໄປເຮັດໄຮ່ນະ ເພາະວ່າເວລາເຂົາບໍ່ມີເຂົ້າກິນ ເຂົາກິນໝາກຫຍັງກະໝາກສີດຳໆຫັ້ນ ບໍ່ມີເຂົ້າກິນເດ້ ກິນໝາກອັນນັ້ນຫັ້ນແຫຼະ. ກິນໝາກໄມ້ໝາກຕອກໄປ. ແມ່ນແລ້ວ. ແຕ່ວ່າອ້າຍໄປນັ້ນ ເຂົາເຈົ້າເວົ້າລາວບໍ່ເປັນ. ແມ່ນ. ເວົ້າບໍ່ໄດ້ເລີຍ. ແມ່ນແລ້ວ. ເວົ້າ ລາວເວົ້າບໍ່ເປັນ. ອ້າຍໄປກັບອ້າຍຕຽງ ອ້າຍໄປກັບອ້າຍຂອງອ້າຍນີ້ແຫຼະ ອີກເທື່ອໜຶ່ງໄປປະມານ 10 ມື້ຄືນຫຼັງນີ້ແຫຼະ. ມີທີມງານແຈ້ງເຂົ້າໄປວ່າ ເຄີຍຜ່ານໄປເຫັນລາວລຳບາກຫັ້ນນະ ກໍເລີຍເອົາຫັ້ນເອົານີ້ໄປຕ້ອນລາວ ແຕ່ວ່າລາວເອງກໍເວົ້າບໍ່ໄດ້ເລີຍ ເວົ້າລາວບໍ່ໄດ້ຈັກດີ້ເລີຍເດ້ ພີ່ນ້ອງເອີຍ. ບ້ານຕານາງກັບ ມີແຕ່ງຶກ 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 ເວົ້າບໍ່ເປັນ ເຂົາວ່າ. ເພາະວ່າບໍ່ເຄີຍເດ້ ບໍ່ເຄີຍເວົ້າລາວ. ມີຢູ່ຄົນ ມີແຕ່ຄັນເຈົ້າມີເວລາກະຫາເຈົ້າໄປນຳໄດ້ບໍ່? ໄດ້. ຄັນວ່າອັນນັ້ນລະຊິນັດນ້ອງເພິ່ນໃຫ້ໄປແປພາສາໃຫ້ນະ ກໍບໍ່ໄດ້ອີ່ຫຼີເດ້ພີ່ນ້ອງ. ແມ່ນ. ແລ້ວກໍບວກກັບມີພີ່ນ້ອງເຈົ້າຢູ່ພຸ້ນແມ່ນບໍ່? ມີ. ໂອເຄ ໂອເຄ ຊິໄດ້ເບິ່ງ ຫາເບິ່ງເຂົ້າຂອງອັນໄປຕ້ອນເຂົາເຈົ້າ. ຫຼາຍແຮງ ເຫັນແລ້ວກໍທາງນັ້ນກໍ ແຕ່ວ່າປະເດັນຄືເວົ້າລາວບໍ່ເປັນ ເວົ້າລາວບໍ່ໄດ້ເລີຍ ແຕ່ບາງຄົນກໍໄດ້ ບາງຄົນກໍພໍໄດ້ ບາງຄົນກໍໄດ້ ໄດ້ແຕ່ວ່າບໍ່ໄດ້ຫຼາຍ ບາງຄົນກໍບໍ່ໄດ້ເລີຍ ຄຳດຽວກໍບໍ່ໄດ້. ມັນກໍເພິ່ນເຄີຍຢູ່ໃນພູໃນເຂົາເນາະ ນີ້ກໍບໍ່ຕິເພິ່ນ ຄືນ້ອງນີ້ພັດໄດ້ມີການຮ່ຳການຮຽນນະ ຢູ່ໃກ້ຖະໜົນຫົນທາງ ໃກ້ໃນເມືອງແດ່ ມັນພັດພໍສື່ສານໄດ້ ພໍເວົ້າໄດ້ນະ. ຢູ່ພຸ້ນນີ້ກໍບໍ່ຕິເຂົາເຈົ້າ ບາງທີເປັນເດືອນເປັນປີກໍບໍ່ໄດ້ອອກມາຮອດນອກຊ້ຳນະ ເບິ່ງຊົງ ຢູ່ໄວ້ນັ້ນແຫຼະ. ແມ່ນແລ້ວ. ໂອເຄ ໂອເຄ. ຄັນວ່າຢູ່ບ້ານສະແລນ ຢູ່ພຸ້ນອີກ ເວົ້າເປັນອີກໃດ໋ ຢູ່ບ້ານສະກີຫັ້ນເດ້ ຢູ່ນັ້ນພັດວ່າເວົ້າເປັນອີກລາວ. ບາງຄົນກໍເປັນ ບາງຄົນກໍບໍ່ເປັນປານໃດຄືກັນ. ໂອເຄ ແລ້ວຈັ່ງວ່າກັນເລື່ອງນັ້ນ ແລ້ວມາຖາມເລື່ອງນ້ອງກັນໜ້ອຍໜຶ່ງ ພີ່ນ້ອງເອີຍ. ນ້ອງຊື່ນ້ອງເກເນາະ ຍ້ອນໜ້ອຍໜຶ່ງ ອາຍຸເທົ່າໃດ? 18. 18 ປີ ຍາມໃດຊິຮອດ 19? ຈື່ປີເກີດບໍ່? ເດືອນໜ້າຫັ້ນແຫຼະ. ໃກ້ຊິຮອດ 19 ແລ້ວ. ໂດຍ. ນ້ອງເພິ່ນຮຽນຮອດ ປ.5 ເນາະ ຮຽນຈົບ ປ.5 ພໍອ່ານໄດ້ຂຽນອອກແລ້ວ ອອກ. ເປັນຫຍັງຈັ່ງອອກ? ເພາະວ່າອອກມາເຮັດໄຮ່ເຮັດສວນ ບໍ່ມີຄົນຊ່ອຍພໍ່ແມ່. ຕອນນັ້ນນະນ້ອງກໍຍັງນ້ອຍຢູ່ ປີນີ້ແຫຼະວ່າໃຫຍ່ກວ່າເອື້ອຍ. ປີກາຍນີ້ ປີນີ້ໃຫຍ່ກວ່າເອື້ອຍ. ແມ່ນແລ້ວ. ມັນເປັນແບບໃດ? ຈັກແຫຼະ ຢ້ານເອື້ອຍເຖົ້າແລ້ວບໍ່ຈັກ. ນ້ອງມັນກໍຕ້ອງນ້ອຍກວ່າເອື້ອຍ ແຕ່ວ່າເປັນທຳມະດາ ແຕ່ວ່າ ອັນນັ້ນແຫຼະວ່າ ອັນນີ້ເພິ່ນວ່ານ້ອງໃຫຍ່ກວ່າເອື້ອຍອີກ. ອອກມາເຮັດວຽກເຮັດງານເຮັດສວນຊ່ອຍຄອບຄົວ ຈຸນເຈືອຄອບຄົວ ແຕ່ກໍຍັງມີການສຶກ ນ້ອງເຈົ້າໄດ້ຮຽນບໍ່ຜູ້ນ້ອງ? ຜູ້ນ້ອງນະ ຜູ້ນ້ອງ ຮຽນຢູ່ຫ້ອງ ປ.3. ອອກໝົດແລ້ວ. ຢ່າດອກ ຢ່າງໜ້ອຍກໍພໍໄດ້ມີການສຶກສາ ພໍໄດ້ ໃຜຕົວະບໍ່ໄດ້ນະ ໃຜແຫຼະພີ່ນ້ອງ. ຄືທາງບ່າວລີເອງກໍຈົບ ປ.4 ກັບອ້າຍ ຮຽນຈົບ ປ.4 ພໍອ່ານໄດ້ຂຽນອອກແລ້ວກໍອອກ. ເພາະວ່າໄປໃສລອດກະດີໃຈແລ້ວ. ພໍຄົນຕົວະບໍ່ໄດ້ເນາະ ອ່ານນັ້ນຕັກໆໆໄດ້. ເຄີຍໄປເຮັດວຽກເຮັດງານຢູ່ໃສເຈົ້າ? ບໍ່ເຄີຍເຮັດວຽກ. ຢູ່ແຕ່ບ້ານນີ້? ໂດຍ ໄປແຕ່ເຮັດໄຮ່ໄປສວນແຕ່ລະມື້. ເງິນທອງນີ້ໄດ້ຈາກໃສບາດນີ້ ເຈົ້າມາໃຊ້ມາຈ່າຍໃນແຕ່ລະມື້? ຄັນວ່າພໍ່ບອກວ່າໄປຂາຍກ້ວຍເດີ ກະໄປນຳພໍ່ ແລ້ວກະພໍ່ໃຫ້ຢູ່ 50 ພັນ. ໄດ້ຕື່ມບັດ. ໂອເຄ ໂອເຄ ເພິ່ນແບ່ງໃຫ້ແລ້ວຈັ່ງໄດ້. ໂດຍ. ວ່າໄດ້ເຕີມບັດ ບາງເທື່ອກໍໄດ້ ບາງເທື່ອກໍບໍ່ໄດ້. ຄັນວ່າເຂົາບອກວ່າຊິຮັບຈ້າງຄົນ ບອກວ່າປູກມັນເດີ ຫຼືວ່າກົ່ນມັນເດີ ເຂົາບອກວ່າໃຫ້ໄປເດີ ນ້ອງກໍໄປ. ມື້ໜຶ່ງແສນໜຶ່ງ. ພໍໄດ້ໃຊ້ໄດ້ຈ່າຍໄປ. ມັນກໍຊ່ຳບ້ານເຮົາຫັ້ນແຫຼະເນາະ ຫາຮັບຈ້າງໄປທົ່ວໆໄປນະພີ່ນ້ອງເອີຍ. ແລ້ວຄືເຈົ້າມີແນວ ຄືມີແນວຈຳເປັນບໍ່? ແບບນີ້ມີແນວຢາກໄດ້ ຄວາມຝັນນະ ຄືຫຍັງຄວາມຝັນເຈົ້າ? ຂ້ອຍຢາກໄດ້ລົດຕອນນີ້. ເຈົ້າຢາກໄດ້ລົດ? ແມ່ນ. ຢາກໄດ້ລົດຫຍັງເລີຍ? ລົດຈັກ. ໂດຍ ກັບຢາກໄດ້ ຢາກມີແປນໄປອັນນັ້ນເຮືອນ ເພາະວ່າເຮືອນຍັງບໍ່ແລ້ວຊ້ຳ. ຈັກໜ້ອຍເຈົ້າຈັ່ງພາອ້າຍຍ່າງເບິ່ງ. ແລ້ວມັນຫາບໍ່ທັນ. ໂດຍ. ເຈົ້າເຮັດມັນເຈົ້າເວົ້າເນາະ ຂາຍມັນຄືປີກາຍນີ້ໄດ້ເທົ່າໃດ? ປີກາຍນີ້ໄດ້ 10 ລ້ານ ແລ້ວກໍຊື້ເຂົ້າ. 10 ລ້ານນີ້ປະມານ 15,000 ບາດ ປະມານ 15,000 ບາດ ແລະກ້ວຍພ້ອມບໍ່? ກ້ວຍນະບໍ່ງາມແລ້ວປີນີ້ນະ. ກ້ວຍຊິໄດ້ໜ້ອຍກວ່າມັນ? ໄດ້ໜ້ອຍແຮງ. ແລ້ວກະເທົ່ານັ້ນບໍ່? ມີຫຍັງອີກ? ມີແຕ່ ບໍ່ມີຫຍັງເລີຍ. ມີແຕ່ມັນກັບກ້ວຍຫັ້ນນະ? ມັນກັບກ້ວຍຫັ້ນແຫຼະ. ໂອເຄ ໂອເຄ ມັນກະ ມັນຄົນພັນຫຼາຍບັດນີ້ເນາະ. ຊື້ເຂົ້າກໍບໍ່ແຮງ ເຂົ້າກະສອບ 5-6 ແສນ. ຊື້ເຂົ້າໝົດແລ້ວເງິນນະ. ບັດເພື່ອຊິໄດ້ກົ່ນມັນກໍເປັນປີ ເຮົາຍັງໄດ້ກົ່ນເທື່ອໜຶ່ງເນາະ. ໂດຍ ປີໜຶ່ງກົ່ນເທື່ອໜຶ່ງ. ກໍເຂົ້າໃຈຢູ່ ເງິນໝື່ນກວ່າບາດນີ້ມັນກໍບໍ່ ແທບຈະບໍ່ພໍແຈ່ວແຫຼະພີ່ນ້ອງເອີຍ. ຂະໜາດບ່າວລີ ເຮືອນບ່າວລີຢູ່ດ້າມຄົນນີ້ກໍ ຄ່າໃຊ້ຈ່າຍເຮົາແຕ່ລະເດືອນນີ້ຫຼາຍ ຫຼາຍແຮງ. ຂະໜາດບໍ່ຕ້ອງນັບວ່ານ້ອງເພິ່ນຢູ່ຫົກຄົນເຈັດຄົນແຫຼະ ຄ່າໃຊ້ຈ່າຍນີ້ມັນກໍພໍແຮງແລ້ວນະ. ແຕ່ວ່າການຢູ່ການກິນກໍ ກິນທຳມະຊາດໄປ. ໂດຍ. ກິນໜໍ່ໄມ້ໜໍ່ມັນ ກິນປູກິນປາໄປ. ໂດຍ. ມີ ພໍມີນີ້ກໍໄດ້ກິນລາບຊີ້ນລາບຫຍັງກໍດົນໆເທື່ອ. ໂດຍ. ໄປຫາແຕ່ໜໍ່ໄມ້ ຄູ່ມື້ກິນແຕ່ໜໍ່ໄມ້ຫັ້ນແຫຼະ. ອາຫານປະຈຳບ້ານປະຈຳເມືອງເຮົາ ຕຳບັກຫຸ່ງ. ສວນຜັກເຈົ້າບໍ່? ແມ່ນ ສວນຜັກຂ້ອຍ. ອໍ ໂອ້ ທາງຫຼັງນີ້ສວນແມ່ນຂອງເຈົ້າບໍ່? ສວນກ້ວຍໃຜໂຕນີ້? ໂຕນີ້ນະ ສວນຂ້ອຍແຫຼະ. ສວນເຈົ້າຄືກັນໂຕນີ້ກໍໄດ້. ແມ່ນແລ້ວ ເພາະວ່າຊື້ນຳເຂົາແລ້ວ. ຫາກະຊື້ຄືກັນນີ້ ດິນ. ເອີ ຫາກະຊື້ນຳຫຼັງນີ້. ໂດຍ. ໂຕໜ້ານີ້ກໍແມ່ນຂອງເຈົ້າບໍ່? ບໍ່ແມ່ນ ຂອງເຂົານີ້ ຄານີ້. ເອີ ດິນເຈົ້ານີ້. ໂດຍ. ມັນກໍທາງຕັນໄດ້ນີ້ບໍ່? ເພິ່ນໃຫ້ເຂົ້າໄດ້ນີ້. ໂດຍ. ຄັນວ່າເຂົາຕັນນີ້ລະໄປບໍ່ໄດ້. ໄປແລ້ວ ແລ້ວຈ້ອຍແລ້ວບັດນີ້ເນາະ ອອກທາງໃດ ອອກພີ້ບໍ່? ສູງທາງພີ້ກໍ ທາງນັ້ນກໍອອກບໍ່ໄດ້. ເອີຍ ເອີ ຄວາມຝັນນີ້ຢາກໄດ້ລົດ. ໂດຍ. ບໍ່ໄດ້ມີຈັກຄັນເລີຍບໍ່ໃນເຮືອນ? ລົດໃຜໂຕນີ້? ຕອນນັ້ນນະ ລົດນ້າບ່າວເພິ່ນຝາກມາ ເພາະວ່າເພິ່ນນະໄປເຮັດວຽກ. ຄືຊິບໍ່ໄດ້ຂີ່ດົນແລ້ວເນາະ ເບິ່ງຊົງຄືຈົນຂີ້ຝຸ່ນເກາະ. ເອີ ເພາະວ່າມັນເສຍແລ້ວ. ຈັກປີແລ້ວຢາກໄດ້ນີ້ ຝັນມາຢາກໄດ້? ແຕ່ດົນ. ແຕ່ມັນບໍ່ມີ ມັນເກັບເງິນບໍ່ໄດ້. ໂດຍ ໄດ້ແຕ່ຄັນດຽວຫັ້ນແຫຼະ ລົດນະ ຄັນດຽວກະພໍເອົາໄປໄຮ່ ໄປສວນ. ແລ້ວກໍເພິ່ນໄປ ຄືເຈົ້າຢາກໄປທາງອື່ນກໍບໍ່ໄດ້ບັດນີ້. ໂດຍ. ໂອເຄ ຄັນເທົ່າໃດລົດທີ່ເຈົ້າຢາກໄດ້? ຄັນວ່າເອົາໄປເຈົ້າຢາກໄດ້ເລີຍ ຄັນເທົ່າໃດ? ອັນນີ້ກໍຈັກນຳແຫຼະ ຄັນວ່າເຫັນໂຕໃດຖືກໃຈແຫຼະ ເອົາຄັນນັ້ນ. ອໍ ແມ່ນ ເຫັນໝູ່ຂີ່ຫັ້ນນະ ເຫັນໝູ່ຂີ່ມັກແບບໃດ ຍີ່ຫໍ້ຫຍັງແບບໃດຈັ່ງໃດ ປະມານຈັກລ້ານ? ໄດ້ແຫຼະ 23. 23 ລ້ານ. ລົດຫຍັງເດບາດ ລົດຄິກບໍ່? ແມ່ນ. ເອີ ໂອເຄ ອັນນີ້ກໍເວົ້າເຖິງຄວາມປາດຖະໜານະ ເວົ້າເຖິງຄວາມຢາກໄດ້. ແຕ່ລະຄົນມັນກໍມີຄວາມຝັນບໍ່ຄືກັນ ລົດ ເພາະວ່າເຮົາມີລົດເດ້ ມີທຸກຢ່າງ ເຮົາກະງາມຄືໝູ່ຄືກັນ ໄດ້ຄືແບບໝູ່ເວົ້າຫັ້ນເດ້ວ່າ ເອີ ເຮືອນເຂົາກະພໍມີຄືກັນເນາະ ເຖິງວ່າເຂົ້າບໍ່ມີຊິກິນກະຢ່າ ເພາະວ່າມີລົດກະໄດ້ແຫຼະ. ຄວາມໝາຍພໍບໍ່ອາຍໝູ່ ເພາະວ່າ ເອີ ເຮົາມີລົດຂີ່ແດ່ ມີນັ້ນມີນີ້ ຄືບ້ານຄືເມືອງໝູ່ວ່າຊັ້ນຊະ. ໂດຍ. ເອີ ໂອເຄ 23 ລ້ານ ເບິ່ງ ອ້າຍຊິຄູນເບິ່ງ 23 ລ້ານນີ້ມັນເທົ່າໃດ? ປະມານ 35,000 ບາດ ປະມານ 35,000 ເປັນລົດຄິກແມ່ນແຫຼະ ເຫັນເຂົາເຈົ້າຂີ່ຫຼາຍແຖວນີ້ ເຂົາເຈົ້າມັກຂີ່ກັນ ພີ່ນ້ອງເອີຍ ເອີ ມັກໃຊ້ ມັກລົດຄິກ. ກໍເໝາະຢູ່ ບ້ານນ້ອງມັນໃກ້ກັບຖະໜົນໃຫຍ່ເດ້ ພີ່ນ້ອງ ໃກ້ໆກັນ. ສົມມຸດຫາເອງຍາມໃດ ປີໃດຊິໄດ້ບາດນີ້ ສົມມຸດວ່າ ຈັກແຫຼະ ຄືຊິຢູ່ໄກແຮງເນາະ. ຖ້າຂາຍມັນກ່ອນ. ຂາຍມັນເຈົ້າກໍວ່າໄດ້ 10 ລ້ານ. ຂາຍມັນກະຊື້ເຂົ້າກິນ. ເອີ ກໍນັ້ນແຫຼະ ໄດ້ 10 ລ້ານພັດ ມັນບໍ່ແມ່ນແຕ່ຂອງເຈົ້າຜູ້ດຽວ ອັນນີ້ຂອງແພ້ ຂອງພໍ່ຂອງແມ່ ຂອງພີ່ຂອງນ້ອງລວມກັນ ເຂົ້າຕ້ອງໄດ້ຊື້. ຄັນວ່າເຮົາມີເຂົ້ານະ ໄຄແນ່ ອັນນີ້ບໍ່ມີເຂົ້າກິນ. ເຮັດ ປີກາຍນີ້ເຮັດໄຮ່ຢູ່ບ້ານຕານາງ. ໂອ້ ກໍສະແດງວ່າໄກເຕີບປຸ ຢູ່ພຸ້ນຫັ້ນແຫຼະ ເພາະວ່າຢູ່ນີ້ມັນບໍ່ມີດິນຊິເຮັດເດ້. ໄປຢູ່ເພິ່ນ ຢູ່ພຸ້ນເລີຍ ຂ້ອຍກັບແມ່ຂ້ອຍນະ ໄປນອນຢູ່ພຸ້ນເລີຍ. ອໍ ໄປນອນຢູ່ພູພຸ້ນເລີຍ. ໂດຍ. ນອນເຮັດໄຮ່. ໂດຍ. ດົນປານໃດຫະ ຈັ່ງໄດ້ມາ? ດົນແຫຼະ ຄັນວ່າຍາມເສຍຫຍ້າແຫຼະ ໃຫ້ເສຍຫຍ້າແລ້ວແລ້ວຈຶ່ງໄດ້ເມືອບ້ານ. ສັນຍານຍັງບໍ່ໄດ້ມີແລ້ວຢູ່ພຸ້ນ? ບໍ່ມີ. ມຶນຕຶບ ເພາະວ່າເຂົ້າໄປແລ້ວເລີຍເດ້. ແລ້ວ ບໍ່ໄດ້ມີຫຍັງເລີຍພີ່ນ້ອງ ເຄີຍເຂົ້າໄປເລື້ອຍຢູ່. ເອີ ເຂົ້າຢູ່ບ້ານ ຢູ່ບ້ານເນາະ ສະເດິງບໍ່ມີເລີຍ. ບ້ານ ອັນ ບ້ານດົງໃນພຸ້ນກໍຍັງບໍ່ມີຊ້ຳ. ໂດຍ ໂດຍ ໂອເຄ. ເຂົ້າເຈົ້າຫັ້ນໄດ້ຈັກສອບ ເຂົ້າໄຮ່? ເຂົ້າໄຮ່ນະ ປີນີ້ນະບໍ່ໄດ້ເລີຍ ໄດ້ແຕ່ 10 ເປົາ. 10 ເຂົ້າເປືອກເນາະ 10 ສອບເຂົ້າເປືອກ ແລ້ວຕ້ອງມາຕຳ. ຕຳ ຕຳເອົາ ຕຳເອົາ ຄົກຈົນກ້ຽງ ນັ້ນເບາະ ທາງຫຼັງຫັ້ນເບາະ? ໂດຍ. ເຈົ້າຕຳເອງ? ຕຳເອງ ຕຸບຕັບຕຸບຕັບ ເພື່ອຊິໄດ້ກິນອີກ. ມັນເປັນເຂົ້າສານ ເຮົາກະຊິໄດ້ຢູ່ບໍ່ຈັກສາມສີ່ສອບ ປະມານນັ້ນແຫຼະ 10 ສອບ ເຂົ້າເປືອກສີ່ສອບຫ້າສອບ ຢ່າງໄດ້ຫຼາຍກະເຄິ່ງໜຶ່ງນະ ເຄິ່ງໜຶ່ງ. ຢ່າງດຽວຫັ້ນທີ່ຢາກໄດ້ຕອນນີ້ ຢາກໄດ້ລົດມໍໄຊ ຢາກໄດ້ລົດຈັກຊະ ພີ່ນ້ອງເອີຍ. ແຕ່ວ່ານ້ອງເພິ່ນກໍໂອເຄໄດ້ ບໍ່ອາຍເດ້ ຄັນມາເວົ້ານຳຄັ້ງແລກນີ້ ນິ່ງໆ ສະບາຍໆ. ຢາກເຂົ້ານຳກ້ອງນຳບ່າວຊຽງ ອາຍບໍ່ມື້ນີ້? ອາຍໜ້ອຍໜຶ່ງຢູ່. ບໍ່ໄດ້ອາຍປານໃດ. ເອີ ກໍໂອເຄ ທຳອິດເນາະ ກະອາຍຢູ່. ບໍ່ເຄີຍອອກກ້ອງນຳໃຜບໍ່? ບໍ່. ຄັນວ່າມີຄົນມາສຳພາດນີ້ ແບບຖ່າຍພວກຜູ້ສາວນີ້ ໂອ້ຍ ແລ່ນໂລດແຫຼະ. ເອີ ມີຄົນ ຢູທູບເບີເພິ່ນມາເລື້ອຍຢູ່. ມີຢູ່ ແຕ່ວ່າບໍ່ ອາຍກ້ອງ. ເວລາສຸຂ້ອຍກັບນ້ອງຂ້ອຍຕຳເຂົ້ານະ ມາແລ້ວຄົນ ຂ້ອຍວ່າເຂົາຢາກຖ່າຍຄລິບນະ ນ້ອງຂ້ອຍແລ່ນກ່ອນໂລດ. ອາຍກ້ອງເດ້. ເອີ ມັນມີແບບຢູທູບເບີທາງແຟນເພຈອີ່ຫຍັງເພິ່ນມາຖ່າຍທຳວິຖີຊີວິດຜູ້ແສບຜູ້ສາວຕາມຊົນນະບົດກໍຫຼາຍ. ແມ່ນຫຼາຍ ແຕ່ວ່າຄືຊຸມອ້າຍຫັ້ນ ຊິຊ່ວຍເຫຼືອຊະເປັນຫຼັກ ເປັນຫຼັກ. ມີຊ່ອຍຫຍັງໄດ້ກໍຊ່ອຍໄປນະ. ຜູ້ລຳບາກຂາດແຄນກໍ ເຈົ້າບອກອ້າຍມາກໍໄດ້ວ່າໃຜໜັກສຸດໆ ແລ້ວຈັ່ງຊິເອົາເບີເອົາເຟສນ້ອງໄວ້ ເວລາໃຫ້ນ້ອງເພິ່ນສົ່ງບອກ. ແຕ່ວ່າຄືນ້ອງເວົ້ານະ ທາງພຸ້ນຫຼາຍເນາະ ຫຼາຍ ໂດຍ ທາງໃນ ທາງໃນ ທາງບ້ານຕານາງເປັນ ຊິເວົ້າແບບວ່າ ຄືວ່າດູຖູກເຂົາກໍບໍ່ເນາະ ເພາະວ່າເຂົາບໍ່ມີແທ້ ເຂົາເຮັດໄຮ່ ຄັນວ່າບໍ່ໄດ້ເຮັດໄຮ່ນີ້ບໍ່ມີເລີຍ. ບໍ່ຄືຊຸມເຮົາແບບວ່າ ຄັນວ່າບໍ່ໄດ້ເຮັດໄຮ່ກໍວ່າຍັງໄຄແດ່ ເຂົາເຮັດມັນຄືກັນ ແຕ່ວ່າຂາຍມັນແລ້ວກໍຊື້ເຂົ້າເລີຍ. ເຮົານີ້ວ່າ ເພາະວ່າຊື້ເຂົ້າແດ່ ເຮົາເຮັດໄຮ່ ແບບສຸຂ້ອຍນີ້ເຮັດຢູ່ບ້ານຕານາງນະ ຄັນຄົນບ້ານຕານາງນະ ເຂົາເຮັດໄຮ່ນະ ກວ້າງນະ ເຂົາຊິໄດ້ເຂົ້ານະ ບາງຄົນກໍຂາຍໄດ້ ບາງຄົນນະ. ໂດຍ ໂດຍ. ແຕ່ວ່າບາງຄົນກໍ ໂອ້ຍ ບໍ່ມີ ບາງຄົນວ່າຊິກິນກໍບໍ່ມີຊ້ຳ ເຂົ້າຊິກິນ ຄືວ່າເຮືອນໂຕເຮົາເວົ້າຫັ້ນແຫຼະອ້າຍ ເຮືອນຄົນຫຼາຍຫັ້ນແຫຼະເນາະ. ໂຕອ້າຍໃຫ້ເບິ່ງກີ້ນີ້ບໍ່? ໂດຍ. ໂອເຄ ໂອເຄ ອ່ະ ດຽວຟັງເບິ່ງ ຈັ່ງບ່າວລີຕຽມເຄື່ອງຂອງກ່ອນ ກໍນັ້ນແຫຼະ ຈັ່ງຊິຊວນນ້ອງເພິ່ນໄປເບິ່ງພຸ້ນລະທາງໃນ ແລ້ວຈັ່ງວ່າກັນເນາະ. ມາຢ້ຽມເຮືອນນ້ອງເກ ພີ່ນ້ອງເອີຍ ກໍຊິເບິ່ງລອບໆປະມານນີ້ແຫຼະ ຍັງບໍ່ທັນຂຶ້ນດອກເທິງເຮືອນເພິ່ນ. ອາຍຸ 18 ປີ ຍັງໂສດຕິ? ໂສດ. ໂອເຄ ໂສດສະໜິດເນາະ. ໂດຍ. ແຊວນ້ອງເພິ່ນກ່ອນ ໂສດສະໜິດ. ພີ່ນ້ອງ ຍັງບໍ່ທັນຢາກມີຄອບຄົວບໍ່ເນາະ? ຂໍໂທດເດີ. ກະຢາກມີຢູ່ ແຕ່ວ່າຍັງບໍ່ມີຄົນມັກເດ້. ຍັງບໍ່ທັນມີຜູ້ຖືກໃຈແດ່. ໂດຍ. ເພາະອ້າຍໄປມາຫຼາຍທີ່ຫຼາຍບ້ານ ບາງຄົນ 16 17 ນີ້ອຸ້ມລູກນ້ອຍແລ້ວ. ໂອ້ຍ ແມ່ນແຕ່ວ່າ ແມ່ນ ຄືເຈົ້າຮູ້ຫັ້ນແຫຼະ ບາງຄົນກໍວ່າ 12 ປີກໍຍັງເອົາຜົວ. ແມ່ນໆ 12 13 14 ແລ້ວແຕ່ແບບ ປ້າ ເຮົາເຫັນແລ້ວແບບວ່າ ມີລູກແລ້ວບໍ່? ບາງຄົນບອກວ່າ 16 ປີຊີ້ນະ ແບບ ແບບຕົກໃຈນະ ບາງທີ ສ່ວນຫຼາຍຈະເປັນຄົນຢູ່ໃນ ຫຼືວ່າຢູ່ນອກກໍມີເດ້ ຢູ່ແຖວສະກີ ຫຼືວ່າອາໄລຫັ້ນກໍມີ. ໂດຍ ໂດຍ ໂດຍ. ແຕ່ວ່າຢູ່ໃນກໍຄືກັນ ບາງຄົນກໍບໍ່ຮອດສ່ຳນ້ອງກໍເອົາແລ້ວ. ສ່ຳນ້ອງນີ້ໄດ້ແລ້ວລູກສາມ ຄັນວ່າເອົາຫັ້ນນະ ລູກສີ່ ໂອ້ຍ. ເອີ ໂອເຄ ຂະໜາດ ໂອເຄ. ໂອ້ຍ ຄິດເລື່ອງເອົາຜົວນີ້ວ່າ ເບິ່ງຊີວິດເຂົາກ່ອນ ຄົນທີ່ວ່າເອົາຜົວຫັ້ນ ອຸ້ມລູກ ແນວມັນແຫຼະ. ເຂົ້າບໍ່ມີຊິກິນ ໂອ້ຍ. ຕ່າງກັນຫຼາຍຢູ່ ຕ່າງກັນຫຼາຍຢູ່ກັບໄວລຸ້ນ. ກໍເຈີຜົວດີອີ່ຫຍັງ ແຕ່ຄອບຄົວສົມບູນກໍໂອເຄຢູ່. ບາງເທື່ອກໍໄດ້ຜົວດີ ແລ້ວວ່າແມ່ຍ່າພັດວ່າລຳອຽງ. ໂອ້ຍ. ເອີ ຄືຊຸມເຈົ້ານີ້ຕ້ອງໄປຢູ່ເຮືອນຍ່າເນາະ. ແມ່ນແລ້ວ. ຕາມທີ່ຄືພໍຮູ້ມາ ຜູ້ຍິງນີ້ຕ້ອງໄປຢູ່ເຮືອນຜົວນະພີ່ນ້ອງ ແຕ່ມາຢູ່ເຮືອນພີ້ກໍໄດ້. ບໍ່ໄດ້. ແຕ່ວ່າຕ້ອງແຍກຢູ່. ໂດຍ. ແຍກເຮືອນຢູ່ໄດ້ຕິ? ຄັນວ່າຜົວນະມາຢູ່ນຳເຮົານີ້ໄດ້ ແຕ່ວ່າເຮົາຈະແຕ່ງເອງເດ້. ຮະ? ເຮົາຕ້ອງແຕ່ງເອງ ຄັນວ່າຜົວຊິມາຢູ່ນຳເຮົາ. ເຈົ້າຕ້ອງແຕ່ງເອົາຜົວ? ແມ່ນ. ເອົ້າ. ເອົ້າ ກໍເຂົາມາຢູ່ນຳເຮົາເດ້ ເຂົາຢູ່ນຳເຮົາ ເຮົາຕ້ອງແຕ່ງເອງ ຜົວ. ແຕ່ງຮັບເອົາຮີດຄອງມາຊີ້ບໍ? ໂດຍ. ເອົ້າ ຊ່າງວ່າແທ້. ບໍ່ຄືຄົນລາວເນາະ. ເພາະອ້າຍກໍຫາກໍຊິໄດ້ຍິນນີ້ເດ້. ຜູ້ຍິງນະເຂົາໄດ້ຢູ່ເຮືອນເອງເນາະ. ບໍ່ ແລ້ວແຕ່ ແລ້ວແຕ່ ແມ່ນ ແລ້ວແຕ່. ອັນນີ້ນະ ຄັນຜູ້ຍິງເອົາຜົວນະ ຢູ່ເຮືອນເອງບໍ່ໄດ້ເລີຍ. ອ້າຍກໍພໍຮູ້ຄ່າວໆຢູ່ ແຕ່ວ່າຫາກໍຊິໄດ້ຍິນເຈົ້າເວົ້າວ່າຕ້ອງແຕ່ງເອົາຜົວນີ້ເລີຍ. ອ້າວ ຄັນວ່າຜົວມາຢູ່ນຳເຮົາເດ້ ເຮົາກໍຕ້ອງແຕ່ງເຮົາ ເພາະວ່າເງິນເຂົາແດ່ ເຮົາແດ່ ເພາະວ່າເຂົາບໍ່ຫຼາຍ ຫານກັນ ໂດຍ. ເອົາ ອ້າຍໄດ້ຍິນວ່າສ່ວນຫຼາຍຄົນລາວເທິງຫັ້ນ ຜູ້ຍິງຫັ້ນຊິໄປຢູ່ນຳຜົວຊະສ່ວນຫຼາຍ ໂດຍ ແຕ່ວ່າຖ້າເອົາມາຢູ່ນຳເຮືອນຜູ້ຍິງກໍໄດ້ ແຕ່ວ່າຕ້ອງແຍກເຮືອນຢູ່ຊີ້ນະ ໄດ້ຍິນ ກໍໄດ້ຍິນເວົ້ານະ ບໍ່ແມ່ນບໍ່? ແລ້ວແຕ່ ຄືຈັກ ແບບຮີດໃຜຮີດມັນແບບນັ້ນຄືກັນ. ແຕ່ວ່າຄືເຈົ້າເວົ້ານີ້ ແຕ່ງມາຢູ່ໃນເຮືອນນຳກັນນີ້ເລີຍບໍ່? ຫຼືວ່າຈັ່ງໃດ? ໂດຍ ຢູ່ນຳເຮືອນ ຢູ່ໃນເຮືອນນຳກັນເລີຍກໍໄດ້ ຫຼືວ່າແຍກກັນກໍໄດ້. ໂດຍ ແຕ່ວ່າເຈົ້າຕ້ອງໄປແຕ່ງເອົາ. ໂດຍ ເຂົາກໍແຕ່ ເຂົາກໍເອົາເງິນເຂົາແດ່ ເງິນເຮົາແດ່ ເພາະວ່າ ແຕ່ວ່າ ແຕ່ງ ຄວາມໝາຍວ່າເອົາເງິນເຂົານະມາໃຫ້ເຈົ້າ ແລ້ວໄປແຕ່ງເອົາເຂົາຊີ້ກໍໄດ້. ໂດຍ. ໂອ້ຍເນາະ ງົງແລ້ວບັດນີ້ ແຕ່ງໃຫ້ຜູ້ຊາຍມາຢູ່ເຮືອນນະ ຄວາມໝາຍວ່າເປັນຮີດຄອງຜູກແຂນເອົາ ຕ້ອນຮັບເອົາ. ໂດຍ. ຊິປະມານນັ້ນ ໝູ່ຕົວໜຶ່ງກໍໄດ້ ຄັນວ່າຜົວມາຢູ່ນຳເຮົານະ ໝູ່ຕົວໜຶ່ງໜ້ອຍກໍໄດ້ ແບບນັ້ນ. ຈັ່ງຊັ້ນບໍ? ຄ່າດອງແພງບໍ່ໃນບ້ານເຈົ້າ? ບໍ່ ບໍ່ແພງຊ້ຳ. ເທົ່າໃດ? ຄືສົມມຸດວ່າຄ່າດອງເຈົ້າ ຍົກຕົວຢ່າງຊື່ໆດອກ. ຈັກແຫຼະ ຄັນວ່າ ປະມານຊື່ໆ ເອົາ ບໍ່ຕ້ອງວ່າເປະໆກໍໄດ້ ທີ່ເພິ່ນເຄີຍແຕ່ງກັນນີ້ນະ ໃນບ້ານ ທີ່ເພິ່ນເຄີຍແຕ່ງນະ ໂດຍ ຄ່າດອງມີແຕ່ 20 20 ລ້ານ. ໂດຍ. ບາງຄົນທີ່ວ່າມີນະກະ 30 ບາງຄົນບໍ່ມີເລີຍກະ 15 ບໍ່ຮອດ 20 ກໍມີ. ບໍ່ຮອດ. ບາງຄົນກະ 10 ລ້ານກໍມີ ແລ້ວແຕ່. ເພື່ອນນ້າສາວຂ້ອຍນະ ລູກລາວນະ ລູກນ້າສາວຂ້ອຍເອົາຜົວຢູ່ບ້ານປະຫຼາດນະ. ຢູ່ພະລານ? ປະຫຼາດ. ໂອ້ ໂອເຄ ໂອເຄ ໂດຍ. ເອົາຄ່າດອງນະ 15 ລ້ານ ອີ່ຫຍັງກະ ຢູ່ໃນຫັ້ນເບິດ ໃນ 15 ລ້ານໝົດ. ໂອ້ ເງິນນີ້ໃຫ້ເຂົາເຈົ້າເບິດເລີຍ? ແມ່ນ. ເດືອນ 4 ນີ້ແຫຼະເຂົາວ່າຊິແຕ່ງ. 15 ລ້ານ 10 ລ້ານນີ້ມັນ 15,000 5 ລ້ານນີ້ປະມານ ໜຶ່ງ ສອງ ສາມ ສີ່ ຫ້າ ປະມານ 7,500 ພີ່ນ້ອງ ປະມານ 20,000 ກວ່າບາດນີ້ແຫຼະ ປະມານນີ້ເນາະ. ກະມັນແລ້ວແຕ່ເຮົາຊິເວົ້າຫຼາຍພັດບໍ່ໄດ້ອີກເນາະ ເວົ້າຫຼາຍພັດບໍ່ໄດ້ຜົວອີກ ແມ່ນແຕ່ວ່າ ໂອ້ຍ ແພງຫຼາຍ ບໍ່ມີໃຜເອົາອີກເດ້ ເຂົາເຈົ້າກະຫາເຊົ້າກິນຄ່ຳນະ ເຮັດໄດ້ໃດຊະ ຜູ້ເປັນຜົວກໍໄດ້ ຈັກຊິເອົາເງິນໃສມາແຕ່ງ ສົມມຸດເວົ້າເປັນ 100 ລ້ານ ເປັນ ຜົວກໍວ່າບໍ່ມີເງິນ ມັນບໍ່ມີບັດນີ້ ບັດມັກກັນແລ້ວບັດນີ້ ເອົາ ເຮັດໄດ້ບັດນີ້ ຈຳເປັນ ບາງຄົນກໍດ້ຳລ້ານ 2 4 5 ລ້ານກໍມີໄດ໋ ຕາມເບົາຫຼີໄປໄດ້ຮູ້ມາຄ່າວໆ. ແມ່ນ ບາງຄົນກໍວ່າ ບາງຄົນກໍບໍ່ໄດ້ກໍມີ ບາງຄົນບໍ່ໄດ້ເລີຍ ບໍ່ໄດ້ກໍມີ ຢູ່ນຳກັນແຫຼະ ເຮັດໄດ້ຊະ ຈຳເປັນ. ຄືແມ່ຂ້ອຍກໍຄືກັນ ແມ່ຂ້ອຍກັບພໍ່ຂ້ອຍ ໂດຍ ແມ່ຂ້ອຍເວົ້າວ່າ ຄ່າດອງບໍ່ໄດ້ເລີຍ ຈັກກີບກໍບໍ່ໄດ້. ກໍຍັງຢູ່ກັນໄດ້ຮອດມື້ນີ້ ມີລູກຫຼາຍຄົນຢູ່. ມັນກໍບໍ່ກ່ຽວກັນດອກພີ່ນ້ອງ ຊິເຮັດໄດ້ຊະ ເຮົາມັກຮັກກັນແລ້ວກໍ ຄ່າດອງຫັ້ນ ໂອ້ຍ ໃຊ້ແປັບດຽວກໍເບິດ ສ່ຳເງິນຄ່າດອງນະ. ໂດຍ ກໍເອົາມາຫາຊ່ອຍກັນສ້າງກັນຫາ ແຕ່ຄວາມຈິງໃຈມັນບໍ່ໝົດເນາະ. ເຢີ ແມ່ນແຫຼະ ແມ່ນແຫຼະ ຖືກຕ້ອງ. ເຫັນເຮົາໄປ ເວົ້າມາແລ້ວກໍເວລາລ່ວງເລີຍ ດຽວມື້ໜ້າອ້າຍຊິມາຢ້ຽມໃໝ່ ພາອ້າຍໄປເບິ່ງລອບໆເຮືອນເຈົ້າໜ້ອຍໜຶ່ງປະ. ເຈົ້າບອກວ່າເຮືອນເຈົ້າບໍ່ແລ້ວ ໝ່ອງໃດມັນບໍ່ແລ້ວ? ທາງນີ້ແຫຼະ. ໂອເຄ ຕົວນີ້ເຮືອນຄົວບໍ່ລະ ແມ່ນຫຍັງຕົວນີ້? ອັນນີ້ເຮືອນພໍ່ເຖົ້າ ອັນນີ້ຍັງບໍ່ແລ້ວ. ເຮືອນພໍ່ເຖົ້າຕ່າງຫາກອີກ. ໂດຍ ລາວຢູ່ຄົນດຽວ. ພໍ່ເຖົ້າເຈົ້ານີ້. ໂດຍ. ອັນນີ້ບໍ່ທີ່ເຈົ້າວ່າມັນບໍ່ແລ້ວ? ໂດຍ ຂ້າງພຸ້ນກໍບໍ່ແລ້ວ ເຫັນສັງກະສີ. ອັນ ເພິ່ນເອີ້ນຫຍັງ ເພດານ ເພດານເດ້ນີ້ພີ່ນ້ອງ ເພດານເອົາມາຕີໃສ່ ຕົວນີ້ກໍປິດຕາຍເດີ ຊົງ ບໍ່ໄດ້ເປີດເນາະ ບໍ່ໄດ້ເປີດ ມັນດອກບໍ່ໄດ້ໄມ້ເນາະ ເພິ່ນກະໄປທາງຫຼັງໄດ້ບໍ່? ໄດ້. ໄປທາງໃດ ໄປທາງໃດ? ຍ່າງໄປທາງໃດ? ຍ່າງທາງນີ້ກໍໄດ້ຊະ ຈັ່ງຊິເໝາະສົມ. ອັນນີ້ສວນຜັກນ້ອງເພິ່ນ ຫ້ອງນ້ຳຫ້ອງໃນເຈົ້າເຂົ້າໃສລະ? ບໍ່ມີ. ຮະ? ບໍ່ມີຫ້ອງນ້ຳ ບໍ່ມີຫ້ອງນ້ຳເລີຍ. ພຸ້ນ ເຂົ້າທາງພຸ້ນຫັ້ນແຫຼະ. ໂອ້ ໃນປ່າພຸ້ນເລີຍ. ແມ່ນແລ້ວ. ໄດ້ຄັບ ໂອ້ ແຕ່ວ່າວິວທິວທັດນີ້ງາມໄດ໋ ຢູ່ຫຼັງນີ້ເລີຍພີ່ນ້ອງເອີຍ ຄັກ ສວນກ້ວຍນ້ອງເພິ່ນ. ຢູ່ຮິມ ອັນນີ້ກໍຍັງເອົາສັງກະສີໃສ່ຢູ່ອັນນີ້. ແລ້ວກໍໄມ້ມັນກໍດອກເບິດແລ້ວເດ້ພີ່ນ້ອງເອີຍ ໄມ້ເກົ່າ. ອັນນັ້ນເປັນເຮືອນຄົວເນາະ ແຕ່ວ່າມີປະປາເນາະຫຼະເນາະ. ປະປາບໍ່ ນ້ຳຫຍັງ? ນ້ຳປະປາ. ໂອເຄ ຍັງມີນ້ຳປະປາຢູ່. ໄຄຢູ່. ຍັງມີເທົ່າດີເທົ່າມີນ້ຳປະປາ. ຫາກະໃສ່ເລີຍນ້ຳ. ປີກາຍນີ້ບໍ່ໄດ້ມີນ້ຳເລີຍ ເພາະວ່າໄປຕັກເອົາຢູ່ພຸ້ນ ຢູ່ນ້ຳບາດານພຸ້ນແຫຼະ. ປີນີ້ແຫຼະຫາກະໃສ່ ເພາະວ່າເຮົາຂາຍມັນແດ່ ເພາະວ່າພໍມີຢູ່ເລັກໆນ້ອຍໆ ເຮົາກໍເລີ່ມສ້າງກັນເທື່ອລະໜ້ອຍດຽວ. ໂອເຄ ໃສ່ນັ້ນໃສ່ນີ້. ແຕ່ວ່າຫ້ອງນ້ຳນ້ອງເພິ່ນບໍ່ມີ. ບໍ່ມີຊ້ຳ. ຄັນມີເຮັດຢູ່ນີ້ກໍເໝາະຢູ່ ຫ້ອງນ້ຳກໍໄດ້. ດອກບໍ່ລະ ໄມ້ລະກັນເນາະ. ເດີ. ໂອເຄ ໂອເຄ ອັນນີ້ໝ່ອງຕຳເຂົ້າເຈົ້າ. ແມ່ນແລ້ວ. ຈົນຂວ້ຳຈົນກ້ຽງ. ຄັນວ່າຝົນຕົກນີ້ນະ ຕຳບໍ່ໄດ້ເລີຍ. ອຶດເຂົ້າ ບໍ່ໄດ້ກິນເຂົ້າຊ້ຳ. ເບິດແລ້ວບໍ່ເຂົ້າໄຮ່ເຈົ້ານີ້? ຍັງ. ຍັງຢູ່ ຍັງຕ້ອງໄດ້ຕຳ. ໂດຍ ເຂົ້ານ້ອງເຮັດ ເພາະວ່ານ້ອງເຮັດໄຮ່ຢູ່ບ້ານຕານາງ ເພາະວ່າມັນພໍມີກິນຢູ່ເຂົ້າ. ປີນີ້ນະໄຄຢູ່ ເພາະວ່າເຮັດຢູ່ບ້ານຕານາງ. ຄັນບໍ່ມີເຂົ້ານີ້ ໂອ້ຍ ຈັກຊິເອົາເງິນແຕ່ໃສມາຊື້ ເພາະວ່າເງິນທີ່ເຮົາຂາຍມັນນະກະໝົດ. ໂອເຄ ໂອເຄ ໄປ ອອກໄປນອກ ໄປທາງນີ້ບໍ່? ກັບທາງເກົ່າກໍໄດ້ປະ. ດຽວຊິເອົາ ສວນຜັກໝົດຕາຍ. ໂອເຄ ເທົ່າໃດຈ່າຍຄ່າປະປາແຕ່ລະເດືອນ? ແຕ່ລະເດືອນກະໄດ້ແຫຼະແສນ ເພາະວ່າເຮົາກະອາໄສຫຼາຍ. ແຕ່ວ່າຄັນວ່າແສນໜຶ່ງກະຮັບຈ້າງເບິດມື້ເດ້ເນາະ. ໂດຍ ຄວາມໝາຍວ່າ ໄປເອົາຂະໜົມໃນລົດອ້າຍໄປ ຫ້ອງນ້ອງຈະມາສູ່ນ້ອງເຈົ້າກິນນີ້ ຈັກມີຫຍັງໃນລົດກໍໄດ້ ພີ່ນ້ອງເອີຍ. ອັນນີ້ຂອງຝາກເດີນ້ອງເດີ ໂດຍ ມາສູ່ນ້ອງເຈົ້າກິນ ແລ້ວກະອ້າຍເອົາໄຂ່ໃຫ້ແຜງໜຶ່ງ ເອົາເມືອທອດເມືອຕົ້ມກິນກໍແລ້ວແຕ່ເດີ. ໂດຍ ໂອເຄ ຂອບໃຈຫຼາຍໆເດີນ້ອງເດີ. ຂອບໃຈຫຼາຍໆ. ແນວໃດຊິສົ່ງຫາ ຊິໄດ້ລົບກວນນ້ອງເພິ່ນພາເຂົ້າໄປເປັນລ່າມຢູ່ທາງໃນພຸ້ນແດ່. ຟັງເບິ່ງ ຄັນວ່າບໍ່ທັນມື້ນີ້ກະເປັນມື້ໜ້າເນາະ. ໂດຍ. ໂອເຄ ມາ ເອົາໄມ້ມາໃຫ້ອ້າຍແດ່. ໄດ້ນ້ອງເຈົ້າຄົນນັ້ນບໍ່ ຫ້ອງເພິ່ນມາຈົມຊອຍໃຫ້ຊັ້ນກະ ອີຫຼ້າ ເດ້ໆໆ ແມ່ນບໍ່? ຂະໜົມ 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 ນ້ອງສາວ ນ້ອງສາວຫຼ້າເນາະ. ໂດຍ. ຜູ້ນ້ອຍກວ່າໝູ່ ເອົາຕົວໃດ? ໄດ້ບໍ່ ໂຈມໄດ້ບໍ່ ໄຂ່? ໂອເຄ ໂດຍ ໄວ້ເຈີກັນໃໝ່. ໂດຍ ຂອບໃຈຫຼ້າ ຂອບໃຈ. ໂດຍ ໂອເຄ ໄປ ພີ່ນ້ອງ ບ່າວລີຂໍໂຕເດີນທາງກ່ອນບັດນີ້ ໄປຫາກິນເຂົ້າກິນນ້ຳກ່ອນ. ນີ້ກະເປັນນ້ອງເກ ເພິ່ນກະເປັນລ່າມນະ ເປັນລ່າມຄົນໃໝ່ຊະ. ເພິ່ນເອງກະເວົ້າຈາດີ ນ້ອງເພິ່ນກະອາຍຸກຳລັງ 17 18 ປີ ກະຈະເວົ້າຈາດີ ມີມາລະຍາດ ແລ້ວກະເວົ້າມ່ວນ ແລ້ວກະເປັນກັນເອງເນາະ. ຫາກະພໍ້ກັນມື້ແລກເດ້ ນ້ອງເພິ່ນກະເຮືອນຊານກະຖາມວ່າພໍຢູ່ກະພໍຢູ່ ແຕ່ວ່າມັນກະຜຸພັງແດ່ເປັນບາງສ່ວນ ແລ້ວກະປາດຖະໜາຄວາມຝັນຢາກໄດ້ລົດຈັກ ລົດຄິກວ່າຊັ້ນ ຢາກໄດ້ຂີ່ ພໍໄດ້ໄປຫັ້ນໄປນີ້. ເອົາ ຝາກນ້ອງເພິ່ນແດ່. ສະບາຍດີ ຢູ່ດີມີແຮງ ບາຍບາຍພີ່ນ້ອງ.